ພື່ອສືບຕໍ່ແຜນງານການຝຶກອົບຮົມສ້າງຄວາມເຂັ້ມແຂງການຄຸ້ມຄອງການເງິນແຫ່ງລັດນີ້ ໃຫ້ບັນລຸໄດ້ຕາມລະດັບຄາດໝາຍທີ່ວາງໄວ້ ໃນລະຫວ່າງວັນທີ 24 ຫາ 27 ກຸມພາ 2026 ທີ່ແຂວງຫຼວງພະບາງ, ຄະນະຮັບຜິດຊອບຈັດຝຶກອົບຮົມຈາກກົມຈັດຕັ້ງກະຊວງການເງິນ ໄດ້ສືບຕໍ່ຈັດຝຶກອົບຮົມການສ້າງຄວາມເຂັ້ມແຂງໃນການຄຸ້ມຄອງການເງິນແຫ່ງລັດ ໃຫ້ພະນັກງານລັດຖະກອນຂະແໜງການເງິນໃນຫົກແຂວງພາກເໜືອ, ໂດຍການເຂົ້າຮ່ວມເປັນປະທານເປີດຊຸດຝຶກອົບຮົມຂອງທ່ານ ພູຄຳ ແສງດາລາ ຮອງຫົວໜ້າພະແນກການເງິນແຂວງຫຼວງພະບາງ ແລະ ທ່ານປະລິນຍາເອກ ນິດຖາ ບຸບຜາ ຮອງຫົວໜ້າກົມຈັດຕັ້ງກະຊວງການເງິນ, ມີພະນັກງານລັດຖະກອນຂະແໜງການເງິນ, ຫ້ອງການການເງິນເມືອງຂອງບັນດາແຂວງ ແລະ ສາມຂະແໜງສາຍຕັ້ງຂອງແຂວງ ທີ່ມາຈາກແຂວງບໍ່ແກ້ວ, ແຂວງອຸດົມໄຊ, ໄຊຍະບູລີ, ຊຽງຂວາງ, ຫົວພັນ ແລະ ແຂວງຫຼວງພະບາງ. ທ່ານປະລິນຍາເອກ ນິດຖາ ບຸບຜາ ຮອງຫົວໜ້າກົມຈັດຕັ້ງກະຊວງການເງິນ ໃຫ້ຮູ້ວ່າ ປັດຈຸບັນລັດຖະບານກໍຄືກະຊວງການເງິນ ກຳລັງດຳເນີນການປະຕິຮູບການຄຸ້ມຄອງການເງິນແຫ່ງລັດ ເພື່ອສະໜັບສະໜູນຍຸດທະສາດການພັດທະນາການຄຸ້ມຄອງການເງິນແຫ່ງລັດປີ 2025 ແລະ ວິໄສທັດປີ 2030 ໂດຍການປັບປຸງວິທີການວາງແຜນ, ລາຍງານກ່ຽວກັບແຫຼ່ງທຶນແຫ່ງລັດ ແລະ ເສີມສ້າງຄວາມໄວ້ວາງໃຈ ຜ່ານຄວາມໂປ່ງໃສ ແລະ ຄວາມຮັບຜິດຊອບທີ່ດີຂຶ້ນ. ການຫັນເປັນທັນສະໄໝ, ການຄຸ້ມຄອງຂໍ້ມູນຂ່າວສານການເງິນ ເປັນສິ່ງທີ່ສຳຄັນທີ່ພາວະວິໄສທີ່ສຸດ, ມີຂໍ້ມູນທີ່ລະອຽດ, ໂປ່ງໃສ, ຄົບຖ້ວນຕາມມາດຕະຖານສາກົນ ເພື່ອສົມທຽບກັນໄດ້ ແລະ ຮັບໃຊ້ໃນການວິເຄາະຖານະການເງິນຂອງພາກລັດ ສຳລັບການກຳນົດນະໂຍບາຍການເງິນ ແລະ ການແກ້ໄຂບັນຫາການເງິນທີ່ສອດຄ່ອງກັບສະພາວະຕົວຈິງ, ມີຄວາມຍຸຕິທຳ ແລະ ສາມາດຕອບສະໜອງໄດ້ທິດທາງນະໂຍບາຍລວມຂອງລັດຖະບານ ທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດເປັນແຕ່ລະໄລຍະ. ສະນັ້ນ, ກະຊວງການເງິນເຫັນໄດ້ຄວາມສຳຄັນຂອງການນຳໃຊ້ລະບົບທີ່ທັນສະໄໝໃນການລວມສູນຄຸ້ມຄອງຂໍ້ມູນຂ່າວສານການເງິນແຫ່ງລັດ, ຈຶ່ງໄດ້ຈັດຝຶກອົບຮົມດັ່ງກ່າວ ເພື່ອສ້າງຄວາມເຂົ້າໃຈໃນພາບລວມທີ່ເປັນເອກະພາບກັນໃນທົ່ວຂະແໜງການເງິນ ແລະ ມີຄວາມຮັບຮູ້, ມີຄວາມເຂົ້າໃຈພື້ນຖານກ່ຽວກັບບັນດາໜ້າວຽກຂອງຂະແໜງການເງິນ, ໂດຍສະເພາະສິດ, ໜ້າທີ່, ພາລະບົດບາດຂອງແຕ່ລະພາກສ່ວນ ເພື່ອສືບຕໍ່ນຳໄປຈັດຕັ້ງປະຕິບັດ, ຜັນຂະຫຍາຍການສ້າງຄວາມອາດສາມາດໃນແຕ່ລະວຽກງານຂອງຕົນໃນຕໍ່ໜ້າໃຫ້ດີຂຶ້ນກວ່າເກົ່າ. ໂດຍທະນາຄານໂລກໄດ້ໃຫ້ການຊ່ວຍເຫຼືອພາຍໃຕ້ໂຄງການປັບປຸງລະບົບການຄຸ້ມຄອງການເງິນແຫ່ງລັດເປັນທັນສະໄໝ ນັບແຕ່ປີ 2019 ເປັນຕົ້ນມາຈົນຮອດປັດຈຸບັນ. ທັງນີ້ກໍເພື່ອກຽມຄວາມພ້ອມໃນການຈັດຕັ້ງປະຕິບັດລະບົບ IFMIS ເພື່ອໃຫ້ວຽກງານດັ່ງກ່າວສອດຄ່ອງ ແລະ ເຊື່ອມໂຍງເຂົ້າສູ່ລະບົບໃຫ້ສຳເລັດຕາມເປົ້າໝາຍ ແລະ ຕາມແຜນທີ່ກຳນົດໄວ້ໃນການຈັດຕັ້ງປະຕິບັດພັດທະນາລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນຂອງກະຊວງການເງິນ.